ກາບສະບາຍດີສູ່ຄົນເນາະ, ມື້ນີ້ກໍມາພົບຂ້ອຍບ່າວເຈສາຍຍິ້ມຄືເກົ່າເນາະ. ມື້ນີ້ກໍໄດ້ ເຮົາກໍບໍ່ມີຫຍັງຫຼາຍເນາະ, ມື້ນີ້ກໍຄືແບບຫ່າງຫາຍກັນໄປດົນເນາະ ຈາກວົງການຢູທູບ ຫຼືວ່າວົງການອອນລາຍນັ້ນເອງເນາະ. ມື້ນີ້ກໍບ່າວເຈກໍຊິກັບມາເຮັດຄລິບຄືເກົ່າເນາະ, ເຊິ່ງມື້ນີ້ກໍມາຜູ້ດຽວຄືເກົ່າເນາະ. ມື້ນີ້ກໍເຮົາກໍຊິມາຕັດໄມ້ເຕາະເນາະທ່ານຜູ້ຊົມເນາະ. ຊິມາຕັດໄມ້ເຕາະເມືອມັດເຂົ້າເນາະ. ຕອນນີ້ມັນກະຊິຮອດຍາມກ່ຽວເຂົ້າແລ້ວ, ດຽວເຮົາຊິໄປຫາຕັດໄມ້ເຕາະກັນເລີຍເນາະ. ຈັງຫວະນີ້ກໍໄດ້ຕັດໄມ້ກະຊະເນາະ, ໄມ້ກະຊະອ່ອນເມືອຈັກເຕາະເນາະ. ດຽວບ່າວເຈຊິໄປຫາຕັດໄມ້ກັນຈັງຫວະນີ້ກະ.ເນາະທຸກຄົນເນາະ, ຈັງຫວະນີ້ເຮົາກໍຕັດໄມ້ລົງແລ້ວ, ຕອນນີ້ເຮົາຍັງບໍ່ໄດ້ດຶງລົງມາເນາະ. ມີແຕ່ໜາມເນາະ ຈັງຫວະນີ້ກະ. ນີ້ເນາະ. ເອົາເນາະ ຕອນນີ້ເຮົາກະຊິໄປອັນນັ້ນຕໍ່ເນາະ, ຈັງຫວະນີ້ກະຊິໄປຫາເກັບບັກເຜັດຢູ່ສວນອ້າຍບຸດເນາະ, ຢູ່ເຮືອນບັກເຜັດກິນໝົດນະ ຈັງຫວະນີ້ກະ. ດຽວບ່າວເຈຊິໄປຫາເກັບບັກເຜັດກ່ອນເນາະ, ກ່ອນໄປເກັບບັກເຜັດກະ ດຽວຊິເອົາໄມ້ເຊື່ອງໄວ້ແຄມທາງກ່ອນເນາະ. ເມື່ອຍຫຼາຍຈັງຫວະນີ້ກະ ທ່ຽງແລ້ວເນາະ, ຕອນນີ້ກະແດດແຮງຂະໜາດເນາະ, ເບິ່ງທາງຫຼັງກໍຮູ້ວ່າແດດແຮງບໍ່ແຮງ. ເອົາລຳດຽວພໍແລ້ວ, ຖ້າມັນບໍ່ພໍມັດເຂົ້າ ມື້ໜ້າຈຶ່ງມາເອົາໃໝ່. ດຽວບ່າວເຈຂໍອະນຸຍາດຕັດຕໍ່ໄປຮອດບ່ອນສວນໝາກເຜັດເລີຍເນາະ, ຈັງຫວະນີ້ກໍໄດ້ ຫຼືວ່າແບບໄຮ່ ແລ້ວກໍປູກເຜັດໃສ່ນຳຫັ້ນນະ. ເອົາລະເນາະ ຕອນນີ້ເຮົາກະຮອດສວນເອື້ອຍບຸດເຮົາແລ້ວເນາະ ຈັງຫວະນີ້ເຮົາຊິເຂົ້າໄປຫາເກັບບັກເຜັດກ່ອນເນາະ. ໂອ້ຍ ແດດໂຄດໆເລີຍເນາະ ຈັງຫວະນີ້ກໍໄດ້ ແດດແຮງເກີນຫັ້ນນະ ມັນຈະເກີນຫັ້ນນະ ດັອກເຕີ. ດຽວເອື້ອຍເຈຊິປິ່ນກ້ອງຫຼັງໃຫ້ເບິ່ງເນາະ. ນີ້ ຈັງຫວະນີ້ກໍກຳລັງເຂົ້າມານະທ່ານຜູ້ຊົມເນາະ. ເປັນໄຮ່ເນາະ ປູກຕົ້ນຢາງນຳເນາະ ຢາງພາລາ ແລ້ວກໍປູກເຂົ້ານຳ. ດຽວເຮົາຊິໄປຫາບັກເຜັດກ່ອນ ຈັງຫວະນີ້ກະ. ເຄືອບວບກໍມີເນາະ ເຄືອບວບ ເຄືອບັກຖົ່ວ. ກົກເຜັດຢູ່ໃສເດ້ ຈັງຫວະນີ້ກໍໄດ້ ຕາຍເບິດແລ້ວບໍ່? ທຳອິດວ່າອ້າຍເຈຊິອອກເນາະທ່ານຜູ້ຊົມເນາະ ແຕ່ວ່າຄິດໄດ້ພໍດີເນາະ ວ່າເຮົາບໍ່ໄດ້ມາໂທອັດຄລິບເນາະ ເຮົາມາຊິດເບັດນຳເນາະ. ອ້າຍເຈຄິດວ່າຊິເອົາບັກໂບບໄປແກງໃສ່ປາເນາະ ຈັກໃສ່ປາຈັກໃສ່ຫຍັງເນາະ ຍັງບໍ່ໄດ້ຊິດເບັດເນາະ. ຈັງຫວະນີ້ບໍ່ຮູ້ວ່າຊິໄດ້ປາຫຼືບໍ່ເນາະ ເວົ້າໄປກ່ອນເນາະທ່ານຜູ້ຊົມ. ເຮົາຫາບັກໂບບກ່ອນເນາະ ຈັງຫວະນີ້ກໍເນາະ. ເຄືອບວບບໍ່ງາມປານໃດເນາະ. ໂອ້ ເຫັນລະມະໜຶ່ງເນາະນີ້ ບວບນ້ອຍເນາະ ບວບນ້ອຍເອົາໄປແກງໃສ່ປາແຊບໆ. ບໍ່ຮູ້ວ່າຊິໄດ້ປາຫຼືບໍ່ເນາະ ເວົ້າໄປກ່ອນ ຈັງຫວະນີ້ກໍໄດ້. ດຽວເຮົາມາຫາບວບກັນເລີຍເນາະ ຈັງຫວະນີ້ກໍ. ນີ້ເນາະ ຈັງຫວະນີ້ກໍເຫັນອີກແລ້ວໝາກໜຶ່ງ ບວບນ້ອຍ. ຫາລັກເອົາເນາະ ຈັງຫວະນີ້ກໍ ຢ່າຫາທຳ. ໂຄດຫົກເລີຍນະ ວ່າຊິອອກທາງນອກ ມັນຫົກ ອອກໄດ້ ອອກບໍ່ໄດ້ກໍບໍ່ຮູ້. ຈັງຫວະນີ້ກໍປືດເບິ່ງ ບໍ່ເຫັນຈັກໝາກເລີຍ. ໂອ້ ໂຄດສູງນະ ມີບວບຢູ່ເທິງເນາະທ່ານຜູ້ຊົມເນາະ. ຂຶ້ນມີໄດ້ ໂອ້ ຢູ່ນີ້ກໍມີເນາະ ຈັງຫວະນີ້ເນາະ. ອີ່ຫຍັງວະ? ໂອ້ໂຫ ເອົາຊິບໍ່ ເອົາຊິບໍ່? ເອົາ ເອົາ ເນົ່າຊະงั้ນ. Oh no! ຄິດວ່າຊິເອົາ. ໄດ້ບວບສາມສີ່ໝາກເນາະທ່ານຜູ້ຊົມເນາະ. ໂອ້ ແດດແຮງນີ້ຈັງຫວະນີ້ກະ ໂອ້ ເກືອບບວບໝຸ່ນໝົດເລີຍເນາະ. ໂອ້ ເອົາບໍ່ເຖິງ ເອົາເຖິງບໍ່ວະ? ນີ້ເນາະ ບວບເນາະ. ຕອນນີ້ເຮົາກໍອອກມາແຕ່ສວນແລ້ວເນາະ. ບໍ່ມີຫຍັງຫຼາຍເນາະ ມື້ນີ້ກະໄປ ເມື່ອກີ້ກະເອົາບັກພິກ ແລ້ວກະບັກບວບເນາະ ແລ້ວກະໝາກອຶເນາະ. ຖ້າແບບຮ້ອງເປັນພາສາໄທກໍຄືລູກຟັກທອງນັ້ນເອງ. ນັ້ນແຫຼະ. ດຽວອ້າຍເຈກະຊິເມືອຖຽງກ່ອນເນາະ ເມືອຖຽງລຸງຄູນເນາະ ຊິເມືອຫາຊິດເບັດກ່ອນ ເພາະວ່າຊິໄດ້ປາແກງໃສ່ບວບຫຼືບໍ່ເນາະ. ອັນນີ້ເປັນໄຮ່ເນາະ ໄຮ່ຂອງເອື້ອຍບຸດເນາະ ທີ່ເຮົາມາເກັບບັກພິກເນາະ ແລ້ວກະຟັກທອງ ແລ້ວກະບັກບວບເນາະ. ໄຮ່ອ້າຍເຈຍັງບໍ່ໄດ້ຂຶ້ນເລີຍເນາະ. ໄຮ່ອ້າຍເຈນີ້ ອັນນັ້ນ ໝາກເດີຍຫຼາຍເນາະທ່ານຜູ້ຊົມເນາະ ກັບໄຮ່ປາຄູນເນາະ. ໄຮ່ປາຄູນນີ້ກໍໂຄດຫຼາຍເລີຍ. ດຽວ EP ໜ້າ ຖ້າອັນໃຜຢາກເບິ່ງ ຫຼືວ່າຢາກເຫັນເນາະ ໄຮ່ອ້າຍເຈວ່າໝາກເດີຍມັນຫຼາຍສ່ຳໃດເນາະ ຂໍຄົນລະໜຶ່ງໄລເນາະ ຈັງຫວະນີ້ກໍໄດ້ ເພື່ອເປັນກຳລັງໃຈໃຫ້ບ່າວເຈເນາະ. ໂອ້ ໂຄດຮ້ອນເລີຍຈັງຫວະນີ້ກໍ ເນາະ ມື້ນີ້ກໍບໍ່ມີຫຍັງຫຼາຍເນາະ ມື້ນີ້ກໍໄດ້ ບ່າວເຈຊິອັນປິດຄລິບພຽງເທົ່ານີ້ແຫຼະເນາະ. ເນາະ ກ່ອນຈາກລາກໍຂໍຄົນລະໜຶ່ງໄລໜຶ່ງແຊເນາະ. ບ່າວເຈກໍຊິເມືອຖຽງກ່ອນນະ ຈັງຫວະນີ້ກໍໄດ້. ເອົາ ປິດຄລິບພຽງເທົ່ານີ້ເນາະທ່ານຜູ້ຊົມເນາະ. ບາຍບາຍ.